ສະບາຍດີ. ມື້ນີ້ເຮົາຈະມາອະທິບາຍຕໍ່ເນາະ ກ່ຽວກັບການຮັບອໍເດີອາຫານ ແລ້ວກະການພິມບິນໃຫ້ກັບລູກຄ້າ, ການຮັບເງິນຈາກລູກຄ້າເນາະ. ເອົາ ມາເລີ່ມກັນເລີຍ. ກ່ອນອື່ນໃຫ້ເຮົາເປີດໂປຣແກຣມຂຶ້ນມາກ່ອນ. ເອົາ ໃສ່ລະຫັດຜ່ານ. ຫຼັງຈາກນັ້ນໃຫ້ໄປທີ່ຄຳສັ່ງຕົວນີ້ເນາະ, ເປີດໂຕະອາຫານຕົວນີ້. ຕໍ່ໄປໃຫ້ກົດຄຳສັ່ງຕົວນີ້ ໂຫຼດຂໍ້ມູນໂຕະ. ຂ້າພະເຈົ້າຂໍອະທິບາຍເນາະ ກ່ຽວກັບສະຖານະຂອງໂຕະຕົວນີ້ເນາະ. ໂຕະທີ່ເປັນສີຂາວແບບນີ້ແມ່ນໂຕະວ່າງເນາະ, ແຕ່ຖ້າວ່າອອກສີເປັນສີຟ້າຕົວນີ້ລະແມ່ນມີລູກຄ້ານັ່ງຢູ່ເນາະ. ສ່ວນອອກເປັນແບບນີ້ລະແມ່ນລູກຄ້າບອກໃຫ້ເຮົາພິມບິນອອກໄປໃຫ້ແລ້ວເນາະ. ຕົວນີ້ມັນຈະບອກວ່າຖ້າຮັບເງິນ. ຖ້າເຮົາຄລິກເຂົ້າໄປ ມັນຈະເຫັນລາຍການທີ່ລູກຄ້າສັ່ງກ່ອນໜ້າຫັ້ນເນາະ. ຕົວນີ້ຄືກັນ. ໃນທີ່ນີ້ເຮົາຈະອະທິບາຍໃນສ່ວນທີ່ວ່າລູກຄ້າມາໃໝ່ເນາະ. ລູກຄ້າມານັ່ງຢູ່ໂຕະເບີ 1, ລູກຄ້າສັ່ງເບຍຫົກແກ້ວເນາະ, ເຮົາກໍຄລິກເຂົ້າໄປໂຕະເບີ 1, ຄລິກເຂົ້າໄປໝວດເຄື່ອງດື່ມເນາະ. ຖ້າວ່າເປັນເບຍເປັນຫຍັງ ເຄື່ອງດື່ມຈະຢູ່ໃນໝວດຕົວນີ້, ຖ້າວ່າເປັນອາຫານຈະຢູ່ໃນໝວດຕົວນີ້. ຖ້າວ່າເຮົາຄລິກເຂົ້າໄປ ມັນຈະເຫັນເປັນໝວດໃຫ້ເນາະ, ເຊິ່ງວ່າເຮົາສາມາດເພີ່ມໝວດຕົວນີ້ໄດ້ເນາະ ໂດຍການຄລິກຄຳສັ່ງຕົວນີ້. ມັນຈະມີປຸ່ມຢູ່ແຈ້ງດ້ານລຸ່ມເບື້ອງຂວາຕົວນີ້ເນາະ. ຖ້າວ່າຄລິກເຂົ້າໄປ ມັນຈະໃຫ້ເຮົາໃສ່ປະເພດຂອງໝວດສິນຄ້າຕົວນີ້ເນາະ. ຕົວຢ່າງລູກຄ້າສັ່ງເບຍ ເຮົາກໍຄລິກເຂົ້າເບຍ ເຂົ້າໄປປະເພດເບຍນີ້ເນາະ. ຕົວນີ້ລູກຄ້າສັ່ງເບຍແກ້ວໃຫຍ່ຫົກແກ້ວ ກໍຄລິກເຂົ້າໄປຫົກເທື່ອ ຕົວນີ້ເນາະ. ອັນນີ້ລູກຄ້າສັ່ງນ້ຳກ້ອນ ເຮົາກໍມາປະເພດເຄື່ອງດື່ມ ນ້ຳກ້ອນໂຖນ້ອຍຢູ່ນີ້ເນາະ ໜຶ່ງໂຖ. ນ້ຳດື່ມຕຸກກາງສາມເນາະ ກໍຄລິກເຂົ້າໄປ ເອົາສີ່ຊະເນາະ. ບັດນີ້ລູກຄ້າມາສັ່ງອາຫານອີກ ເຮົາກໍເຂົ້າອາຫານພີ້ເນາະ. ສັ່ງປີ້ງໄກ່ລາດໜຶ່ງໂຕ ແມ່ນບໍ່? ຫຼັງຈາກນັ້ນເຮົາກໍກົດປຸ່ມກັບຄືນ ຫຼືວ່າຊິກັບກົດປຸ່ມໂຫຼດຂໍ້ມູນໂຕະຕົວນີ້ເລີຍກໍໄດ້. ຂ້າພະເຈົ້າຈະກົດນີ້ເນາະ ຈະໄດ້ກົດຫຼາຍເທື່ອໜ້ອຍໜຶ່ງ. ຕົວນີ້ເນາະ ຈະເປັນຕົວທີໜຶ່ງນີ້ເນາະ ຈະເປັນຕົວປະເພດເຄື່ອງດື່ມເນາະ ມັນຈະແຍກອອກຈາກກັນເລີຍເນາະ. ຕົວທີສອງນີ້ຈະເປັນອາຫານ. ຕົວໃບທີໜຶ່ງນີ້ຈະໄປໂຊນເຄື່ອງດື່ມ, ສ່ວນຕົວໃບທີສອງນີ້ປະເພດອາຫານນີ້ຈະອອກຢູ່ຫ້ອງຄົວເນາະ. ເຊັ່ນວ່າ ປີ້ງໄກ່ລາດເນາະ ໜຶ່ງ, ໂຕເຄື່ອງດື່ມເດ້ ເບຍລາວແກ້ວໃຫຍ່ຫົກ ແລ້ວກໍນ້ຳດື່ມຕຸກກາງສີ່ ນ້ຳກ້ອນໂຖນ້ອຍໜຶ່ງ. ຕົວນີ້ແມ່ນໃບອໍເດີອາຫານ ຫຼືວ່າເຄື່ອງດື່ມ. ຈະສັງເກດເຫັນວ່າໂຕະເບີ 1 ມີການປ່ຽນສີເປັນສີຟ້າແບບນີ້ເນາະ ສະແດງວ່າມີລູກຄ້າມານັ່ງຢູ່ແລ້ວເນາະ. ແລ້ວທີນີ້ລູກຄ້າຕ້ອງການຢາກສັ່ງເຂົ້າໄປອີກເນາະ ກໍຄລິກເຂົ້າໄປ. ລູກຄ້າຕ້ອງການສັ່ງເບຍລາວແກ້ວໃຫຍ່ເນາະ ອີກຕື່ມສາມແກ້ວ. ຖ້າວ່າລາຍການທີ່ເຄີຍສັ່ງເຂົ້າມາແລ້ວ ເຮົາບໍ່ຈຳເປັນຕ້ອງມາກົດນີ້ກໍໄດ້ ເຮົາດັບເບິນຄລິກເຂົ້າພີ້ເລີຍກໍໄດ້. ຕົວຢ່າງ ເບຍລາວແກ້ວໃຫຍ່ກໍດັບເບິນຄລິກຂຶ້ນໄປເລີຍ. ເພີ່ມອີກຕື່ມສາມແກ້ວ ຈະບວກເຂົ້າໄປອີກສາມແກ້ວເປັນເກົ້າແກ້ວເນາະ. ກ່ອນໜ້ານີ້ມີຢູ່ນີ້ຫົກແກ້ວແລ້ວເນາະ. ກົດເຊບເຂົ້າໄປ. ຖ້າວ່າເຮົາກົດຕົວນີ້ເປັນລົບ ມັນຈະລົບລົງສາມແກ້ວ. ແຕ່ວ່າຖ້າຄລິກເປັນບວກ ມັນຈະບວກເຂົ້າໄປສາມແກ້ວ. ເຊບເບິ່ງ ຈະສັງເກດເຫັນວ່າເປັນເກົ້າແກ້ວ. ໂປຣແກຣມຈະທຳການຄິດໄລ່ເງິນຄືນໃຫ້ເນາະ. ຫຼັງຈາກນັ້ນກໍກົດປຸ່ມໂຫຼດຂໍ້ມູນໂຕະ. ໂປຣແກຣມຈະທຳການພິມໃບອໍເດີອອກມາທາງເຄື່ອງພິມ. ຕົວນີ້ຈະເປັນລາຍການທີ່ເຮົາສັ່ງເພີ່ມເຂົ້າໄປໃໝ່ເມື່ອກີ້ນີ້ເນາະ ເບຍລາວແກ້ວໃຫຍ່ສາມແກ້ວ. ບັດນີ້ສົມມຸດຕົວຢ່າງ ເຮົາ ກໍລະນີຜູ້ໃຊ້ນີ້ກົດລາຍການລົງເນາະ ຕົວຢ່າງເປັບຊີ ລູກຄ້າບໍ່ເອົາເນາະ ແລ້ວແຕ່ວ່າຜູ້ໃຊ້ເຮົາກົດລົງ ຫຼືວ່າເຮົາຕ້ອງການຢາກເອົາອອກເນາະ ເຮົາກໍສາມາດເອົາອອກໄດ້ໂດຍການເລືອກລາຍການກ່ອນເນາະ ເລືອກລາຍການທີ່ຕ້ອງການຢາກເອົາອອກ ແລ້ວໃຫ້ໄປທີ່ຄຳສັ່ງເອົາອອກ. ໂປຣແກຣມຈະຖາມວ່າຕ້ອງການເອົາອອກບໍ່? ຕອບ yes. ໂປຣແກຣມຈະຖາມວ່າສາເຫດວ່າຂອງການຍົກເລີກເນາະ ເຮົາກໍໃສ່ວ່າ ພິມ ລົງເນາະ ຫຼືວ່າລູກຄ້າບໍ່ເອົາຫຍັງກໍໃສ່ໄປເນາະ ກົດເຊບ ໂປຣແກຣມຈະທຳການເອົາລາຍການຕົວນັ້ນອອກໃຫ້ ແລ້ວກໍໄລ່ເງິນຄືນຢູ່ 253,000 ກີບເນາະ. ບັດນີ້ລູກຄ້າຕ້ອງການຢາກພິມບິນເນາະ ຢາກໃຫ້ຄິດໄລ່ເງິນ ເຮົາກໍຄລິກເຂົ້າໄປທີ່ໂຕເບີ 1 ນີ້ຄືເກົ່າເນາະ. ຫຼັງຈາກນັ້ນໃຫ້ກົດປຸ່ມຕົວນີ້ ພິມບິນຮັບເງິນເນາະ. ໂປຣແກຣມຈະຄິດໄລ່ໃບບິນໃຫ້ເນາະ ແລ້ວກໍພິມບິນອອກ ຫາງເຄື່ອງພິມອອກມາແບບນີ້. ຕົວນີ້ເນາະຈະເປັນໃບບິນຄິດໄລ່ເງິນໃຫ້ກັບລູກຄ້າເນາະ ຕົວນີ້ເນາະ. ເບຍລາວແກ້ວໃຫຍ່ເກົ້າແກ້ວ, ນ້ຳດື່ມຕຸກກາງສີ່ແກ້ວ ສີ່ຕຸກເນາະ, ນ້ຳກ້ອນຖົ່ວນ້ອຍໜຶ່ງ, ປີ້ງໄກ່ລາດໜຶ່ງ, ລວມເງິນທັງບັນທຶກຢູ່ 253,000 ກີບເນາະ. ໂປຣແກຣມຈະມີອັດຕາແລກປ່ຽນ ມີເງິນໂດລາ ເງິນບາດໄທເນາະ. ສ່ວນຕົວດ້ານເທິງນີ້ຈະເປັນຂໍ້ມູນຮ້ານຕົວນີ້. ຫຼັງຈາກນັ້ນເນາະ ລູກຄ້າຈ່າຍເງິນເນາະ ໃຫ້ຄລິກເຂົ້າໄປທີ່ຕົວເບີ 1 ໃຫ້ກົດປຸ່ມຮັບເງິນຈາກລູກຄ້າຕົວນີ້. ເຊິ່ງວ່າໂຕໜ້າຟອມຮັບເງິນນີ້ ເຮົາສາມາດເຮັດສ່ວນຫຼຸດໃຫ້ລູກຄ້າໄດ້ເນາະ ເປັນເປີເຊັນ ເປັນຈຳນວນເງິນກໍໄດ້ ຫຼືວ່າຕ້ອງການຈ່າຍເປັນເງິນສົດ ເງິນໂອນ ກໍສາມາດເຮັດໄດ້ເນາະ ຕົວນີ້. ຕົວຢ່າງນີ້ເຮົາທົດລອງເອົາຕົວເປັນເງິນສົດກ່ອນເນາະ. ດຽວນີ້ຈຳນວນເງິນຄ່າອາຫານຖືກຢູ່ 253,000 ກີບ ແຕ່ວ່າລູກຄ້າຈ່າຍມາເນາະ 300,000 ກີບ ເຮົາກໍຕີໃສ່ 300,000 ກີບ. ຫຼັງຈາກນັ້ນໃຫ້ກົດປຸ່ມ Enter ເພື່ອໃຫ້ໂປຣແກຣມຄິດໄລ່ເງິນທອນໃຫ້ເນາະ. ໂປຣແກຣມຈະຄິດໄລ່ເງິນທອນໃຫ້ຖືກຢູ່ 47,000 ກີບເນາະ. ຫຼັງຈາກນັ້ນໃຫ້ກົດປຸ່ມ Save Data ໂປຣແກຣມຈະທຳການເຄລຍໂຕະໃຫ້ເນາະ ສະແດງວ່າໂຕະເບີ 1 ເປັນໂຕະວ່າງແລ້ວເນາະ. ສຳລັບການຮັບອໍເດີກໍຖືວ່າໝົດເທົ່ານີ້ເນາະ. ສ່ວນຄຳສັ່ງອື່ນໆ ຂ້າພະເຈົ້າຈະອະທິບາຍໃນວິດີໂອຕໍ່ໄປ.